ປະຊາຊົນຫົກບ້ານຢູ່ເຂດຈຸດສຸມວັງຕັດ ເມືອງຊານໄຊ ແຂວງອັດຕະປື ໄດ້ຮັບການຊ່ວຍເຫຼືອເບ້ຍກາເຟ ແລະ ເບ້ຍໝາກມ່ວງຫິມະພານ ເພື່ອນຳໄປປູກ ເພື່ອສ້າງວຽກເຮັດງານທຳທີ່ຕິດພັນກັບການປູກການລ້ຽງ, ສ້າງເປັນແຫຼ່ງລາຍຮັບ ເຮັດໃຫ້ຊີວິດການເປັນຢູ່ດີຂຶ້ນເທື່ອລະກ້າວ. ສຳລັບເບ້ຍກາເຟທີ່ມອບໃຫ້ປະຊາຊົນເທື່ອນີ້ແມ່ນເບ້ຍກາເຟກາງ ມີຈຳນວນ 5,000 ເບ້ຍ, ໂດຍຈະມອບໃຫ້ຫ້າບ້ານຄື ບ້ານຢຽງດາກ, ບ້ານວັງຕັດໃຫຍ່, ບ້ານວັງຕັດນ້ອຍ, ບ້ານດາກບອກ ແລະ ບ້ານໜອງໄກ່ໂອກ, ບ້ານລະ 1,000 ເບ້ຍ. ສ່ວນບ້ານໜອງຟ້າແມ່ນຈະມອບເບ້ຍໝາກມ່ວງຫິມະພານ ມີຈຳນວນ 500 ເບ້ຍ. ສ່ວນຈຳນວນຄອບຄົວທີ່ໄດ້ຮັບຕົວຈິງ, ທາງອຳນາດການປົກຄອງທັງຫົກບ້ານດັ່ງກ່າວ ຈະຈັດຕາມສັດສ່ວນຂອງການຕົກລົງເຫັນດີ. ພິທີມອບຮັບໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 12 ພະຈິກ 2025 ທີ່ສະໂມສອນບ້ານວັງຕັດໃຫຍ່, ໂດຍການເຂົ້າຮ່ວມຂອງທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີທ່ານພັນໂທ ພູມີ ແກ້ວບົວລະພາ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຊານໄຊ, ອົງການປົກຄອງບ້ານ ແລະ ປະຊາຊົນທັງຫົກບ້ານເປົ້າໝາຍ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄູນສະໄໝ ວຽງພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ກ່າວມີຄຳເຫັນວ່າ ມີຄວາມສຳຄັນຫຼາຍຕໍ່ກັບການປັບປຸງຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ນປະຊາຊົນຫົກບ້ານຢູ່ເຂດຈຸດສຸມວັງຕັດ, ທັງເປັນການສ້າງວຽກເຮັດງານທຳທີ່ຕິດພັນກັບການປູກການລ້ຽງ, ສ້າງເປັນແຫຼ່ງລາຍຮັບທີ່ໝັ້ນຄົງ, ເປັນການສົ່ງເສີມການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງຄົງຢູ່ຕະຫຼອດໄປ. ເບ້ຍກາເຟ ແລະ ເບ້ຍໝາກມ່ວງຫິມະພານ ທີ່ມອບໃຫ້ປະຊາຊົນຫົກບ້ານເທື່ອນີ້ ແມ່ນໄດ້ຮັບການສະໜັບສະໜູນຈາກໂຄງການອະນຸລັກແຫຼ່ງນ້ຳ ແລະ ສິ່ງແວດລ້ອມທຳມະຊາດ ຮ່ວມກັບຊຸມຊົນ, ໂດຍການປະຕິບັດຕາມສັນຍາຈັດຕັ້ງປະຕິບັດໂຄງການ ລະຫວ່າງຫ້ອງການກອງທຶນປົກປັກຮັກສາສິ່ງແວດລ້ອມ ກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ໂຄງການແມ່ນປະກອບມີສາມອົງປະກອບຄື ອົງປະກອບທີໜຶ່ງ ແມ່ນການຄຸ້ມຄອງ ແລະ ອະນຸລັກແຫຼ່ງນ້ຳເຂດດິນບໍລິເວນໜອງຟ້າ ໃຫ້ມີສ່ວນຮ່ວມກັບຊຸມຊົນ ປະກອບມີເຈັດກິດຈະກຳ. ອົງປະກອບທີສອງ ແມ່ນການປັບປຸງກົນໄກການປະສານງານ ແລະ ສະໜັບສະໜູນການອະນຸລັກແຫຼ່ງນ້ຳ ແລະ ສິ່ງແວດລ້ອມທຳມະຊາດ ປະກອບມີຫ້າກິດຈະກຳ ແລະ ອົງປະກອບທີສາມ ແມ່ນອົງການບໍລິຫານ ແລະ ຄຸ້ມຄອງໂຄງການ ປະກອບມີໜຶ່ງກິດຈະກຳ. ສຳລັບການມອບຮັບເບ້ຍກາເຟ ແລະ ເບ້ຍໝາກມ່ວງຫິມະພານໃຫ້ປະຊາຊົນທັງຫົກບ້ານ ຢູ່ເຂດຈຸດສຸມວັງຕັດ ເມືອງຊານໄຊ ໃນຄັ້ງນີ້ ແມ່ນນອນໃນໜຶ່ງກິດຈະກຳຂອງອົງປະກອບທີສອງ ຄື ການປັບປຸງຊີວິດການເປັນຢູ່ບ້ານເປົ້າໝາຍ ໂຄງການຄຸ້ມຄອງໜອງຟ້າ ດ້ວຍການສະໜອງແນວພັນ, ການອົບຮົມສົ່ງເສີມສີມືແຮງງານ ແລະ ພູມປັນຍາຂອງຊຸມຊົນທ້ອງຖິ່ນ.